ສືບຕໍ່ເກັບພອດນະທຸກຄົນເນາະ. ມື້ນີ້ກໍຖືວ່າກ້າວເຂົ້າສູ່ມື້ທີ່ເປັນໄລຍະເວລາ 21 22 ມື້ນີ້ເນາະ. ມື້ນີ້ເປັນມື້ທີ 22 ເຊິ່ງຕອນນີ້ເຮົາມີກຳໄລຢູ່ທີ່ 920 ແຕ່ວ່ານີ້ຈະເອົາອອກມາໝົດເລີຍເນາະ. ເຊິ່ງມາທົບທວນເບິ່ງເນາະ ການທີ່ເຮົາເດີນໜ້ອຍນະທຸກຄົນເນາະ ເອົາກຳໄລ ເອີ້ນວ່າເອົາຕົ້ນທຶນມາຍິ່ງໜ້ອຍນະທຸກຄົນເນາະ ກໍຍິ່ງເຮັດໃຫ້ເຮົາແບບມີຄວາມສ່ຽງສູງເນາະ. ກໍແມ່ນຢູ່ວ່າການລົງທຶນມັນມີຄວາມສ່ຽງນະທຸກຄົນເນາະ. ສະນັ້ນ ຄັນເຮົາບໍ່ກ້າສ່ຽງ ເຮົາກໍຈະບໍ່ມີຜົນລັບ. ອັນນີ້ເປັນສຳລັບຕົວເອງເນາະ ສຳລັບມຸມມອງຂອງຕົວເອງເນາະ. ສະນັ້ນ ການເດີນເງິນແມ່ນຈະເດີນຢູ່ທີ່ 30 ເນາະ ຖ້າເສຍແມ່ນຈະໄປຢູ່ທີ່ 50 ເນາະ ຖ້າເສຍກໍຈະໄປຢູ່ທີ່ 100 ເນາະ ແຕ່ຖ້າເສຍກໍຈະເພີ່ມຂຶ້ນເປັນ 200 ນະທຸກຄົນເນາະ 200 ປະມານນີ້ນະທຸກຄົນເນາະ. ມາ ຖ້າຫາກວ່າເຮົາ ເອີ້ນວ່າເຮົາບໍ່ກ້າສ່ຽງເນາະ ກະຈະຖາມຫາຜົນລັບ ມັນກະຄົງຈະຍາກເນາະ. ມາ ດຽວຈະມາເລີ່ມເລີຍເນາະ ຫ້າມເຮັດຕາມເນາະ. ທີ່ຈິງການເກັບແບບມີວິໄນເປັນສິ່ງທີ່ດີກວ່າເນາະ. ຖ້າເຮົາບໍ່ຊຳນານພຽງພໍ ເຮົາບໍ່ຄວນທີ່ຈະເຮັດຕາມເນາະ. ມາ ອໍເດີ ໂອ້ໂຫຍ ມາ ບໍ່ເປັນຫຍັງເນາະ ອໍເດີແລກເນາະ. ມາລຸ້ນເບິ່ງນຳກັນເນາະວ່າມັນຈະມາໃຫ້ເຮົາໄດ້ບໍ່ເນາະ. ຕອນນີ້ເຮົາຢູ່ໃນກຣາຟຂອງດອດຄອຍເນາະທຸກຄົນເນາະ. ທີນີ້ເຮົາມາເບິ່ງນຳກັນເນາະວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ແຕ່ວ່າຈັງຫວະນີ້ກໍຖືວ່າເປັນຈັງຫວະທີ່ກຳລັງດັນລົງມາເນາະທຸກຄົນເນາະ. ສະນັ້ນເຮົາກໍມາເບິ່ງນຳກັນເນາະວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ລຸ້ນເບິ່ງນຳກັນເນາະທຸກຄົນເນາະ. ໂອ້ຍ ສຽວຂະໜາດເນາະ. ອໍເດີແລກຖືວ່າຜ່ານພົ້ນໄປດ້ວຍດີເນາະ ກໍຖືວ່າສາມາດທຳກຳໄລໄດ້ເນາະ. ຕອນນີ້ກຳໄລມາທີ່ ຕ້ອງມາເບິ່ງຢູ່ພີ້ເນາະ 28 ນະທຸກຄົນເນາະ. ຕອນນີ້ກຳໄລມາທີ່ 28 ເລີ່ມໄປທີ່ 30 ເນາະ. ມາເນາະ ບາຍຂຶ້ນໄປເລີຍເນາະ ຈັງຫວະນີ້ເນາະ. ພໍດີເຮົາເຂົ້າມາກໍເຈີຊ່ວງທີ່ວ່າເຂົ້າກັບເທັກນິກຂອງເຮົາເນາະ. ກະດຽວເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະວ່າ ແທ່ງທຽນແທ່ງນີ້ຈະຂຶ້ນໄປເຮົາໄດ້ບໍ່ເນາະ. ຖ້າຂຶ້ນໄປໄດ້ກໍຖືວ່າເປັນສິ່ງທີ່ດີເນາະທຸກຄົນເນາະ. ໂອ້ໂຫ ຕອນນີ້ຍາວເລີຍເນາະ. ຖ້າຂຶ້ນບໍ່ໄດ້ກໍຖືວ່າບໍ່ເປັນຫຍັງເນາະ. ດຽວເຮົາມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີນີ້ ສະໃຈຂະໜາດເນາະ. ໂອ້ໂຫ ວິນງາມເນາະ. ຕອນນີ້ກໍຖືວ່າເຮົາມີກຳໄລແບບງາມໆເລີຍເນາະທຸກຄົນເນາະ. ອີກສອງອໍເດີກໍຖືວ່າຈະໄດ້ຕາມເປົ້າຂອງເຮົາເນາະ. ທີ່ຈິງຖ້າເຮົາວິນສີ່ອໍເດີຕໍ່ເນື່ອງ ເຮົາກໍຈະໄດ້ຢຸດເນາະ ໃນການເທຣດເກັບກຳໄລເນາະ. ພໍແທ່ງນີ້ ມາ ຂໍຕາມໄປເລື້ອຍໆເນາະ. ບາງເທື່ອເຮົາຖືກຊ່ວງຂາຂຶ້ນເນາະ ເຮົາກໍຈະເຫັນຜົນລັບໄວເນາະ. ຊ່ວງຂາຂຶ້ນກໍຈະເປັນປະມານນີ້ເນາະ ເນາະ ຄືທີ່ຜ່ານມາກໍຂຶ້ນໄປຫຼາຍເທື່ອເນາະ ເຫັນບໍ່ເນາະ ເປັນຫຼາຍແທ່ງເນາະ. ແທ່ງນີ້ເຮົາກໍມາລຸ້ນເບິ່ງນຳກັນອີກເທື່ອໜຶ່ງເນາະທຸກຄົນເນາະ ວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ຖ້າແທ່ງນີ້ຂຶ້ນໄປໄດ້ກໍຖືວ່າມັນຈະເວີກເລີຍເນາະ. ນິ່ງໆ ນິ່ງໆ ໂອເຄ. ຕອນນີ້ເຮົາຍັງເຫຼືອອີກໜ້ອຍດຽວເນາະ ຈະບັນລຸເປົ້າເນາະ ອີກອໍເດີໜຶ່ງເນາະ. ອີກອໍເດີໜຶ່ງ ຖືວ່າບັນລຸເປົ້າເລີຍ. ໂອ້ໂຫ ມື້ນີ້ເຂົ້າຖືກຊ່ວງເນາະ ເຂົ້າຖືກຊ່ວງ ພໍດີເປັນຂາຂຶ້ນແບບໂຄດງາມ. ເຮົາຈະຕາມໄປເລື້ອຍໆເນາະ ຕາມໄປເລື້ອຍໆ. ໂອ້ໂຫ ມາ ມາ ຂາຍບາດນີ້ເນາະ ມາເນາະ ເຖິງຈຸດທີ່ສົມຄວນຈະລົງມາແລ້ວເນາະ ຖືວ່າຂຶ້ນໄປຫຼາຍຄັ້ງຫຼາຍຄາວເນາະ. ທີນີ້ກໍຕ້ອງມາເບິ່ງວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ຕອນນີ້ກໍຖືວ່າພະຍາຍາມທີ່ຈະຜັກດັນທັງຂຶ້ນທັງລົງ. ໂອ້ໂຫ ຍັງຂຶ້ນ ໜ້ອຍໜຶ່ງ ໜ້ອຍໜຶ່ງ ລົງມາ ລົງມາ ລົງມາ. ຕຶງຈັດມື້ນີ້ ສີ່ອໍເດີຕິດ ເນາະ. ບໍ່ມີອີ່ຫຍັງງາມຂະໜາດນີ້ເນາະທຸກຄົນເນາະ. ມື້ນີ້ສີ່ອໍເດີຕິດ ເປັນຄັ້ງແລກເນາະ ທີ່ວ່າເທຣດເນາະ ໃນຮອບຫຼາຍໆເດືອນທີ່ຜ່ານມາເນາະ. ອັນນີ້ແຫຼະຄືການທີ່ເຮົາມີຕົ້ນທຶນເນາະທຸກຄົນເນາະ. ເຮົາມີຕົ້ນທຶນ ເຮົາຈະມີຄວາມໝັ້ນໃຈເນາະ ມັນຈະມີຄວາມໝັ້ນໃຈໃນເລື່ອງຂອງການເທຣດເນາະ. ທັກສະໃນມື້ນີ້ກໍຖືວ່າເປັນການຕາມແທ່ງທຽນເນາະທຸກຄົນເນາະ. ເປັນແທ່ງແດງຕາມ ເປັນແທ່ງຂຽວຕາມ ເອົາຊື່ໆເນາະ ຫຼືວ່າເຮັດໃຫ້ເຮົາໄປຮອດໄປເຖິງເປົ້າແບບໄວເນາະ. ກະສຳລັບມື້ນີ້ເນາະທຸກຄົນເນາະ ກໍຖືວ່າໄດ້ຕາມເປົ້າແບບໄວພໍສົມຄວນເນາະທຸກຄົນເນາະ. ສຳລັບໃຜທີ່ໄດ້ເບິ່ງຄລິບນີ້ຢູ່ເນາະ ມັນກໍຢາກຈະຝາກໃຫ້ເປັນຂໍ້ຄິດແງ່ຄິດເນາະ ທີ່ໄດ້ເອົາເງິນອອກມາໝົດເນາະທຸກຄົນເນາະ ທັງໝົດໃນວໍເລັດເນາະ ກໍເພື່ອທີ່ເອີ້ນວ່າ ຄືເລັງໄດ້ໄປອ່ານເບິ່ງບົດຄວາມບົດໜຶ່ງເນາະ ກໍໄດ້ເຫັນໃນເລື່ອງລາວຂອງ ເຮົາຈະເຫັນວ່າຄົນທີ່ຍິ່ງເຮົາມີເງິນເນາະ ເຮົາກໍຈະຍິ່ງມີໂອກາດທີ່ວ່າເຕີບໂຕໄດ້ໄວກວ່າຄົນທີ່ບໍ່ໄດ້ມີຕົ້ນທຶນຫັ້ນນະເນາະ. ເລັງກໍເລີຍວ່າ ເຮີ້ຍ ໄປຟັງແລ້ວເຂົ້າໃຈເນາະ ຟັງແລ້ວເຂົ້າໃຈ ກໍເລີຍວ່າມາປັບໃຊ້ກັບຕົວເອງວ່າ ເຮີ້ຍ ເຮົາມີຕົ້ນທຶນນະເນາະ ໂຕນີ້ເຮົາຍອມຮັບຄວາມສ່ຽງໄດ້ນະເນາະ. ຄັນວ່າເຮົາບໍ່ກ້ານີ້ ເຮີ້ຍ ມັນຈະມີຜົນລັບບໍ່ເນາະ? ຕັ້ງຄຳຖາມກັບຕົວເອງວ່າ ຖ້າບໍ່ກ້ານີ້ ມັນຈະມີຜົນລັບກັບຕົວເອງບໍ່ເນາະ? ຄືເຮົາເຫັນເນາະ ຄືມັນຈະມີເທຣດເນາະ ສ່ວນຫຼາຍຈະພາດບໍ່ເກີນສີ່ຫ້າອໍເດີເນາະ. ກໍຄິດທົບທວນກັບຕົວເອງວ່າ ເຮີ້ຍ ຄັນເຮົາເອົາງົບຂອງເຮົາທັງໝົດນີ້ມາບໍລິຫານເນາະ ມາບໍລິຫານຈັດການຄວາມສ່ຽງ ເຊັ່ນ ພາດຫ້າອໍເດີບໍ່ຈຶ່ງຢຸດເນາະ ແຕກໃຫ້ມັນແຕກໄປ ໃຫ້ມັນຮູ້ເລື່ອງໄປເນາະ. ຖ້າບໍ່ກ້າສ່ຽງ ມັນກໍຈະບໍ່ມີຜົນລັບ ແຕກໃຫ້ມັນແຕກໄປ. ເພາະຫຍັງ? ໂຕນີ້ນະເປັນບ່ວງທີ່ວ່າເຮົານຳມາລົງທຶນແລ້ວຫັ້ນນະ ນຳມາເກັງກຳໄລແລ້ວ. ເຊິ່ງກໍເລີຍວ່າ ເອົ້າ ຕັດສິນໃຈເອົາມາເຮັດໃນມື້ນີ້ ແລ້ວຮູ້ສຶກວ່າມື້ນີ້ເນາະ ກໍຖືວ່າເຂົ້າຕະຫຼາດໄດ້ຖືກຊ່ວງ ເພາະວ່າງາມເຫຼືອເກີນທຸກຄົນເນາະ. ຕະຫຼາດໃນມື້ນີ້ໂຄດງາມເລີຍ ໃຜເທຣດມື້ນີ້ຕ້ອງມີກຳໄລແນ່ນອນເນາະ ຕ້ອງມີແນ່ນອນເນາະ ບໍ່ແມ່ນວ່າບໍ່ມີ ຕ້ອງມີແນ່ນອນເນາະ. ຖ້າມາໃຊ້ເທັກນິກໃນເລື່ອງຂອງແຮງຊື້ແຮງຂາຍ ເຫັນບໍ່ນີ້ເນາະ ວ້າວ ວິນໂຄດຍາວເລີຍ ນີ້ ພີ່ໆ ເນາະ ປາດໂທ້ ພີ່ ພຸ້ນນະ ພຸ້ນນະເນາະ. ເລັງກໍໄດ້ມາໄດ້ຢູ່ຈຸດນີ້ເນາະທຸກຄົນເນາະ ແລ້ວກໍໄດ້ຢູ່ພີ້ເນາະ. ຖືວ່າ ໂອ້ ມື້ນີ້ເປັນມື້ທີ່ແບບບໍ່ຄິດບໍ່ຝັນເນາະວ່າຕົວເອງຈະເຂົ້າຖືກຊ່ວງເນາະ. ແຕ່ວ່າໂດຍລວມເຮົາກໍຕ້ອງມີຄວາມໝັ້ນໃຈທຸກຄັ້ງ ບໍ່ແມ່ນແຕ່ຈະເພິ່ງດວງ ເພິ່ງວາສະໜາຢ່າງດຽວເນາະ. ສະນັ້ນຕ້ອງເພິ່ງຄວາມຮູ້ໃນເລື່ອງຂອງການເຂົ້າມາເກັງກຳໄລ ຫຼືວ່າເຂົ້າມາລົງທຶນຫັ້ນນະ. ການທີ່ເຈົ້າບໍ່ມີຄວາມຮູ້ນີ້ ຈະມີໂອກາດທີ່ຈະເອົາເງິນຂອງເຈົ້ານີ້ມາຖິ້ມໃຫ້ກັບໂບຣກເກີໃດໜຶ່ງຊື່ໆເນາະ. ສະນັ້ນ ໄດ້ຈະບອກທຸກຄົນວ່າ ຄືທຸກການເກັງກຳໄລ ທຸກການລົງທຶນເນາະ ແນ່ນອນແລ້ວວ່າລ້ວນແລ້ວແຕ່ມີຄວາມສ່ຽງເບິດເນາະທຸກຄົນເນາະ. ສະນັ້ນ ການທີ່ເຮົາຈະຢາກມີຜົນລັບທີ່ສູງຂຶ້ນ ຕ້ອງແລກກັບຄວາມສ່ຽງ. ຖ້າເຮົາຍອມຮັບຄວາມສ່ຽງໄດ້ ບາງຄັ້ງເຮົາອາດຈະສູນເສຍຊັບສິນທີ່ມີໄປກັບຕະຫຼາດເນາະ, ແຕ່ບາງຄັ້ງເຮົາອາດຈະມີຜົນຕອບແທນກັບມາເນາະ. ອັນນີ້ມັນກໍປາສະຈາກບໍ່ໄດ້ເນາະ. ສະນັ້ນ ໃຜທີ່ເບິ່ງຄລິບນີ້ຢູ່ເນາະ ຢາກໃຫ້ເປັນກໍລະນີສຶກສາເນາະ, ບໍ່ຕ້ອງຖາມດອກວ່າ ເອີຍ ໃຊ້ເທັກນິກໃດ, ທຸກຄົນກໍເຫັນແລ້ວເນາະວ່າ ເທັກນິກທີ່ລິງໃຊ້ຢູ່ໃນ ນະ ປັດຈຸບັນນີ້ ກໍຈະເປັນການເທຣດຕາມແທ່ງທຽນເອົາຊື່ໆເນາະ. ເພາະວ່າເປັນຫຍັງຕ້ອງເທຣດແບບນີ້ເນາະ? ເພາະລິງໄດ້ສັງເກດມາຫຼາຍເທື່ອວ່າ ເອີຍ ການທີ່ເຮົາມານັ່ງວິເຄາະຫັ້ນນະ ເມື່ອຍ ແລ້ວເທັກນິກນີ້ກໍເປັນເທັກນິກທີ່ມັນທຳເງິນໄດ້ຄືກັນຫັ້ນນະ ເປັນຫຍັງເຮົາຄືບໍ່ໃຊ້ຫັ້ນນະເນາະ. ກໍເລີຍວ່າ ເອົາ ເກີດຄວາມຄິດໂຕນີ້ຂຶ້ນມາ ກໍເລີຍວ່ານຳມາໃຊ້ ແລ້ວກໍເກີດ ເອີ້ນວ່າ ດຽວເຮົາມາຕິດຕາມເບິ່ງໃນມື້ຕໍ່ໄປວ່າ 2000 ນີ້ຈະແຕກບໍ່ ຫຼືຈະຕໍ່ຍອດຂຶ້ນມາອີກ 100 ເນາະ. ເອົາງ່າຍໆວ່າ ເອົາ ຕອນນີ້ກຳລັງໃຊ້ຕົ້ນທຶນ 1000 ເກັງກຳໄລ ຫຼື 2000 ເກັງກຳໄລກັບ 100 ເນາະ. ໃຊ້ເງິນ 2000 ມາເອົາ 100 ເນາະ. ຕະຫຼົກບໍ່? ມັນຕະຫຼົກເນາະ, ບໍ່ມີໃຜເຮັດ ແຕ່ລິງເຮັດເນາະທຸກຄົນເນາະ. ເພາະວ່າເຖິງມັນຈະເປັນເງິນໜ້ອຍ ແຕ່ມັນກໍເປັນລາຍຮັບຂອງເຮົາເນາະ. 100 ຖ້າຕີເປັນເງິນບ້ານເຮົາກໍຫຼາຍຢູ່ເນາະ. ສະນັ້ນ ການເທຣດໃນ ນະ ປັດຈຸບັນນະ ເຊິ່ງມັນໂຄດມີຫຼາຍການເທຣດເນາະ. ສະນັ້ນ ສິ່ງທີ່ເຮົາຈະທຳຄວາມເຂົ້າໃຈກໍຄືໃນເລື່ອງຂອງການເງິນເນາະ, ເພາະວ່າການເທຣດນະ ມັນເປັນເລື່ອງຂອງເທັກນິກເນາະ. ສຳຄັນທີ່ສຸດຄືການເງິນ. ຖ້າການເງິນຫຍຸ້ງຍາກ ບໍ່ຈຳເປັນຕ້ອງເຮັດເນາະ, ເພາະວ່າໂບຣກເກີທີ່ດີນະ ຈະຕ້ອງວິເຄາະເນາະ, ບໍລິຫານຈັດການໃນເລື່ອງຂອງການເງິນມາດີເນາະ. ສະນັ້ນ ລະບົບການເງິນເນາະ ເປັນສິ່ງທີ່ສຳຄັນກັບທຸກອົງກອນ, ທຸກໜ່ວຍງານ, ທຸກບໍລິສັດ ເນາະ ທຸກຢ່າງເນາະທຸກຄົນເນາະ. ສະນັ້ນເຮົາຕ້ອງໃຫ້ຄວາມສຳຄັນຈຸດໆນີ້ເນາະ. ສ່ວນໃນເລື່ອງຂອງການເທຣດ ເປັນເລື່ອງຂອງເທັກນິກເນາະ ກະໃບ້ມາຫຼາຍລະ ຄລິບນີ້ເນາະ ກະຮູ້ສຶກວ່າມັນຈົບໄວກວ່າທີ່ຜ່ານມານະ ກໍເລີຍວ່າບໍ່ເຄີຍລືມເນາະ. ສຳລັບຄລິບນີ້ປະມານນີ້ ຢ້ຳວ່າຫ້າມເຮັດແບບ ຫ້າມຮຽນຕາມເນາະທຸກຄົນເນາະ ຫ້າມເຮັດຕາມເດັດຂາດເນາະ ເພາະວ່າມັນບໍ່ໄດ້ເໝາະກັບທຸກຄົນນະເນາະ ມັນບໍ່ແມ່ນວ່າໃຜກໍຈະເຮັດໄດ້ເນາະ. ສຳລັບຄລິບນີ້ປະມານນີ້ທຸກຄົນເດີ ບາຍບາຍ.